ຂ້ອຍເອງມີຊື່ວ່າບຸນມີ ເປັນຄູໃໝ່ທີ່ເລີ່ມເຂົ້າມາສອນໃນໂຮງຮຽນແຫ່ງໜຶ່ງ ແລະ ນີ້ຄືນາງສອນຈັນ ເປັນນັກຮຽນດີປະຈຳຫ້ອງ ຕ່າງຈາກສຸບັນ ແລະ ສຸບິນ ທີ່ເປັນນັກຮຽນກ້າວຮ້າວ ບໍ່ຕັ້ງໃຈຮຽນ ກວນໝູ່ໃນຫ້ອງ. ນີ້ຄືນິໄສ ຫຼື ພຶດຕິກຳຂອງນັກຮຽນ. ປິດເດີ ນອນເດີ. ເອົ້າ ພວກນ້ອງເຄີຍເຫັນໝາກພ້າວຕົກລົງໜ້ານີ້ບໍ່? ພວກນ້ອງຄິດວ່າມັນເປັນຫຍັງຈຶ່ງຕົກຢູ່ເທິງຟ້າ ຕົກລົງໜ້າ? ມີນ້ຳໜັກ. ໂອ້ ແມ່ນບໍ່? ໂດຍ. ສະນັ້ນອາຈານຈະຖາມວ່າ ຄວາມແຮງດຶງດູດແມ່ນຫຍັງ? ອີກ ເອົາມາ ໄດ້ເບິ່ງພຽງເທົ່ານີ້ເນາະ. ພວກນ້ອງມີບັນຫາຫຍັງບໍ່? ບໍ່ມີແລ້ວຈ້ະ. ມີບໍ່? ຊັ້ນພວກນ້ອງມີບັນຫາ ຫຼືວ່າມີຂໍ້ໃດຄົງຄ້າງ ອາຈານຂໍຝາກມີບ້ານເນາະ. ເອົາຂໍ້ທີ 5 6 7 8 ສີ່ຂໍ້ ແລ້ວຊົ່ວໂມງໜ້າມາສົ່ງອາຈານເດີ. ໂດຍ. ໂດຍ. ສະນັ້ນຊົ່ວໂມງນີ້ກໍອາຈານກໍຊິໄດ້ອອກໄປພັກຜ່ອນແລ້ວແຫຼະ. ເນາະ. ຂອບໃຈອາຈານ. ສອງຄົນນີ້. ເອົ້າ ເປັນຈັ່ງໃດ ອາຈານບຸນມີສອນມື້ແລກນະ? ກໍໂອເຄຢູ່ ແຕ່ວ່າມັນຍັງມີບາງກຸ່ມຄົນບໍ່ຕັ້ງໃຈຮຽນ ເບິ່ງສ່ຽວເນາະ. ຈະເຮັດຈັ່ງໃດ ເພາະວ່ານ້ອງມາຮັບມາສອນໃໝ່ ເຂົາເຈົ້າບໍ່ຕັ້ງໃຈຮຽນ. ອັນນັ້ນບາງທີກໍເປັນຍ້ອນອາຈານຫາມາສອນໃໝ່ຕິ ເຮັດໃຫ້ແບບນັກຮຽນບໍ່ຕັ້ງໃຈ. ຈັ່ງໃດກໍພະຍາຍາມເບິ່ງເຂົາໄປ. ນ້ອງກໍຊິລອງພະຍາຍາມ ມີສອງສາມຄົນ ໂອ້ ນ້ອງສອນໂຄດຂີ້ດື້ເລີຍ ດຶກເຈ້ຍໄປດຶກເຈ້ຍມາ ມັນແບບບໍ່ຟັງບໍ່ຟັງເລີຍ. ອາຈານເຂົ້າແລ້ວນີ້? ຍັງເທື່ອ ວ່າຊິອອກໄປກິນ. ນ້ອງຢາກບອກນ້ອງມີວຽກບ້ານ ເພື່ອນນີ້ຊິໄດ້ອອກເມືອ. ສະບາຍດີ. ຂອບໃຈອາຈານ. ໂອ້ ມ່ວນເນາະ ເຈົ້ານີ້ເນາະ. ໂດຍຈ້ະ. ກຳລັງມ່ວນ ມ່ວນ. ໂມງແລ້ວ ທີ 6 ໝົດແລ້ວ ຕໍ່ວັນທີ 7. ທີ 6 ບໍ່ແລ້ວບໍ່? ໂດຍ. ຕໍ່ວັນທີ 7 ວັນທີ 7 ເຂົາເຈົ້າວ່າແນວໃດ? ຄວາມແຮງບຸກຖູ ແລະ ຄວາມແຮງເຄົ້າສຸມແມ່ນບໍ່? ໂດຍ. ເອົາມາຕໍ່ບົດທີ 7 ເນາະ. ຄວາມແຮງເຄົ້າສຸມ ຫຼືວ່າຄວາມແຮງບຸກຖູເນາະ. ວ່າສ່ຽວ ຈັກອາຈານສອນຫຍັງບໍ່ເຂົ້າໃຈເລີຍ. ໄປຮຽນຫຍັງ ຮຽນຫຍັງນອນ. ມາທາງນີ້. ຕັ້ງໃຈຟັງເດີ. ບໍ່ມາ ຈັກມັນເວົ້າຫຍັງ. ເພິ່ນກໍຈິນຕະນາການອອກ ຈັກມັນເວົ້າຫຍັງ. ພຸ້ນມັນເວົ້າຮອດໃສພຸ້ນ ຮອດມັນດຳ ມັນໃຕ້ດິນພຸ້ນນະ. ມັນຈົກມາແຕ່ໃສອາຈານ ຕອນນ້ຳຖ້ວມນັ້ນ? ເຊົາໆໆ ໄດ້ ມາໃຕ້ດິນ. ໄດ້ລູກສອນອາຈານເດີ. ບໍ່ມາແລ້ວ ຊິເອົາເຮັດຜູ້ດຽວ. ໄປກິນເຫຼົ້ານຳໝູ່. ຍັງຄັກເລີຍ ໄວ້ຟັງ. ຈັ່ງໃດ ບັດນີ້ ນອນໄດ້ຍັງ ບໍ່ໄດ້ນອນ ບໍ່ໄດ້ນອນເມື່ອຄືນ. ອາຈານເຮັດ ນອນແລ້ວມີສຽງໂກນອີກ. ສະນັ້ນເຮັດເດີ ອາຈານສອນໃຫ້ນ້ອງຕັ້ງໃຈຮຽນແດ່ ເວລາອາຈານອະທິບາຍໃຫ້ເບິ່ງ ບໍ່ຕ້ອງງຸ້ມເດີ ເດີໜ້າເດີ. ໂດຍອາຈານ. ໄດ້ເຂົ້າໃຈບໍ່ກ່ຽວກັບຫົວຂໍ້ໂຕນີ້? ມື້ນີ້ເວລາກໍເບິດແລ້ວເນາະ ບົດຮຽນຂອງເຮົາກໍພໍດີ ເບິດພໍດີເນາະ ຈະໄດ້ຮຽນຜ່ານມາເບິດທຸກ ພວກນ້ອງມີຫຍັງບໍ່ເຂົ້າໃຈ ຫຼືວ່າມີບັນຫາໃດກັບອາຈານບໍ່? ເຂົ້າໃຈແລ້ວ. ເຂົ້າໃຈເບິດແລ້ວເນາະ. ກ່ຽວກັບພະລັງງານເດີນເຄື່ອງ ອັນນີ້ຄືສູດທີ່ໄລ່ຂອງພະລັງງານເດີນເຄື່ອງເນາະ ເຊິ່ງພະລັງງານເດີນເຄື່ອງເທົ່າກັບໜຶ່ງສ່ວນສອງ mv ກຳລັງສອງ. ຕະຫຼອດໄລຍະເວລາ 2 ເດືອນທີ່ຂ້ອຍສອນ, ສຸບັນ ແລະ ບັນດິດບໍ່ເຄີຍທີ່ຈະຟັງຂ້ອຍອະທິບາຍເລີຍ. ຂ້ອຍຄິດຢູ່ຕະຫຼອດເວລາວ່າ ຊິແກ້ໄຂກັບພວກເຂົາແນວໃດດີ. ເພາະວ່າອາຈານມີແນວລົງນຳໜ້ອຍໜຶ່ງ. ເອົາ ສະນັ້ນ ຊົ່ວໂມງນີ້ໃຫ້ພັກຜ່ອນເລີຍເດີ. ຂອບໃຈອາຈານ. ສະບາຍດີອາຈານ. ສະບາຍດີອາຈານ. ໄປ ເຂົ້າສວຍແລ້ວບໍ່? ຍັງ. ມາຫາອາຈານ ເຂົ້າສວຍກັນເລີຍ. ອາຈານມີແນວລົງກັບພວກນ້ອງແດ່. ເວລາອາຈານສອນ ອາຈານກໍໄດ້ສອນມາ 4-5 ເດືອນແລ້ວ ເວລາຜ່ານມາ ອາຈານກໍເປັນອາຈານໃໝ່ນະ ສອນ. ນີ້ຄືຄັ້ງທີສອງທີ່ຂ້ອຍໄດ້ເອີ້ນພວກເຂົາມາລົມ. ຂ້ອຍຖາມພວກເຂົາທຸກຢ່າງ ຈົນເຮັດໃຫ້ພວກເຂົາຍອມຮັບ ແລະ ສັນຍາກັບຂ້ອຍວ່າຈະປ່ຽນແປງຕົວເອງ. ແລະ ອາຈານກໍຊິເນັ້ນໃຫ້ພວກເຈົ້າເນາະ ເປັນນັກຮຽນເກັ່ງໃຫ້ອາຈານ ໃຫ້ພວກເຈົ້າຕັ້ງໃຈເດີ. ໂດຍອາຈານ. ອາຈານກໍເປັນອາຈານສອນໃໝ່ນະ ອາຈານກໍບໍ່ມີປະສົບການ ອາຈານກໍຖືກແຕ່ງຕັ້ງມາໃຫ້ສອນພວກນ້ອງຫັ້ນ ແລ້ວກໍຊິເອົາພວກນ້ອງສອງຄົນແຫຼະໄປເສັງນັກຮຽນເກັ່ງນະ. ໂດຍ. ເອົາ ພາກການຮຽນມາມື້ນີ້ ອາຈານຢາກທວນຄືນບົດຮຽນເນາະ ອາຈານຢາກຖາມວ່າກົດເກນຂອງບອດມາຣິໂອນີ້ ເພິ່ນເວົ້າວ່າແນວໃດ? ໃຜໄດ້ຕອບແທນ? ອາຈານເອົາຄຳຕອບ ກົດເກນບອດມາຣິໂອ ແມ່ນທ່ານບອດມາຣິໂອເປັນຜູ້ທີ່ຄົ້ນຄວ້າອອກມາ ແລ້ວລາວໄດ້ເຮັດການທົດລອງ ຄືໃຫ້ອຸນຫະພູມຄົງຄ້າງ. ສະນັ້ນ ເກນບອດມາຣິໂອມີແນວໃດກໍຄື ເມື່ອເປັນການພົວພັນປີນລະຫວ່າງປະລິມານກັບຄວາມດັນ ຖ້າປະລິມານສູງຂຶ້ນ ຄວາມດັນຈະລົດລົງ. ນີ້ຄືຄວາມພາກພູມໃຈທີ່ຂ້ອຍໄດ້ເຫັນນັກຮຽນທີ່ບໍ່ເອົາຫຍັງ ກາຍເປັນນັກຮຽນທີ່ສາມາດຮຽນໄດ້.